ເຮໂລ ສະບາຍດີທຸກຄົນ. ຖ້າເວົ້າເຖິງເມນູຊຸບຜັກແລ້ວ ກໍມີຜັກຫຼາຍຢ່າງຫຼາຍແນວ ທີ່ສາມາດນຳມາເຮັດຊຸບໄດ້. ຕ່າງແຕ່ວ່າຜັກແຕ່ລະຢ່າງ ເວລານຳມາເຮັດຊຸບແລ້ວ ມັນຈະມີຄວາມແຊບຫຼາຍແຊບໜ້ອຍເທົ່ານັ້ນເອງ. ຍົກຕົວຢ່າງຜັກບົ້ງເນາະ ກໍມີຫຼາຍໆພັນ ຫຼາຍໆຊະນິດ. ບາງຊະນິດກໍເໝາະແກ່ການນຳໄປຂົ້ວ ຫຼືວ່ານຳໄປຜັດຫຼາຍກວ່າ. ແຕ່ຊະນິດທີ່ເໝາະແກ່ການນຳມາເຮັດຊຸບແລ້ວ ຈະມີຄວາມແຊບຊອຍອະລ່ອຍດີ ນັ້ນກໍຄືຜັກບົ້ງທີ່ເປັນເສັ້ນນ້ອຍໆແບບນີ້ຫັ້ນແຫຼະ. ຜັກບົ້ງທີ່ເປັນເຄືອນ້ອຍໆ ຍອດຍືດໆແບບນີ້ຫັ້ນນະ ເວລານຳມາເຮັດຊຸບ ບອກໄດ້ເລີຍວ່າ ຄວາມແຊບບໍ່ເປັນສອງຮອງຜັກອັນອື່ນເລີຍ. ເວລາເຮັດຊຸບຜັກເນາະ ຜັກທີ່ເລືອກນຳມາເຮັດ ສຳລັບຜູ້ທີ່ມັກກິນຜັກເນາະ ຈະຮູ້ເລືອກວ່າຜັກຊະນິດໃດ ເວລາທີ່ເຮົານຳມາເຮັດຊຸບແລ້ວ ມັນຈະມີຄວາມແຊບ. ປະເພດຂອງເຫັດທີ່ນຳມາໃສ່ຄືກັນເນາະ ຈຳພວກເຫັດບົດ ເຫັດຂາວ ຫຼື ເຫັດກະຕັນ. ເຫັດຈຳພວກນີ້ເວລານຳມາໃສ່ຊຸບເນາະ ກໍຖືວ່າເຂົ້າກັນ ແລະ ກໍມີຄວາມແຊບ. ຫຼື ຈຳພວກຜັກເນາະ ກໍຈະເປັນຈຳພວກຜັກພື້ນບ້ານທີ່ຊອກຫາໄດ້ງ່າຍໆ ຕາມບໍລິເວນໄຮ່ນາຮົ້ວສວນ. ເກັບເອົາຜັກຈຳພວກນັ້ນເນາະ ມາເຮັດຊຸບຫັ້ນນະ ຖືວ່າມີລົດຊາດແຊບສຸດໆເລີຍແຫຼະ. ແລະ ສຳລັບຜັກບົ້ງທີ່ໄດ້ມາມື້ນີ້ເນາະ ແມ່ແກ້ວກໍຈະນຳມາຊຸບລວມກັນກັບໝາກຖົ່ວແປບ ເພາະວ່າຖົ່ວແປບເນາະ ກໍຖືວ່າເປັນອີກຜັກຊະນິດໜຶ່ງທີ່ເວລານຳມາເຮັດຊຸບແລ້ວ ມັນຈະມີຄວາມເຂົ້າກັນເນາະ. ໂດຍສະເພາະກໍນຳເອົາຖົ່ວແປບໄປຊຸບໃສ່ກັບໝາກໝີ່ ສອງຢ່າງນີ້ຖືວ່າເຂົ້າກັນສຸດໆເລີຍແຫຼະ. ແຕ່ເສຍດາຍມື້ນີ້ແມ່ແກ້ວຫັ້ນບໍ່ມີໝາກໝີ່ເນາະ ກໍເລີຍນຳມາຊຸບໃສ່ກັບຜັກບົ້ງກ່ອນ ເພາະວ່າຖົ່ວແປບທີ່ແມ່ແກ້ວປູກໄວ້ຢູ່ສວນຫັ້ນນະ ປົ່ງຫຼາຍໆແຫຼະ. ຄັນບໍ່ເກັບມາກິນມັນກໍຊິແກ່ຖິ້ມລ້າໆ. ສ່ຳຊາຊອກໝາກໝີ່ໄດ້ເນາະ ກໍນຳມາຊຸບໃສ່ກັບຜັກບົ້ງນີ້ກ່ອນຊະມື້ນີ້ນະ. ເພາະວ່າຜັກບົ້ງມື້ນີ້ກໍໄດ້ມາອ້າວໜ້ອຍແດ່ ເກັບເອົາຫຼາຍຢ່າງມາປະສົມໃສ່ກັນໃຫ້ມັນໄດ້ຫຼາຍຂຶ້ນ. ເບິ່ງແມ ຄວາມອ່ອນຂອງຍອດຜັກບົ້ງນະ ຂະໜາດບໍ່ທັນນຳໄປຊຸບຊ້ຳ ລວກອອກມາຊື່ໆ ກໍຍັງເປັນຕາແຊບລະ. ຫຼັງຈາກທີ່ລວກຜັກແລ້ວແລ້ວເນາະ ໄລຍະທີ່ລໍຖ້າຜັກເຢັນ ເພື່ອບໍ່ເປັນການເສຍເວລາ ເຮົາກໍນຳເອົາງາມາຂົ້ວຕໍ່. ຫຼັງຈາກທີ່ຂົ້ວງາແລ້ວແລ້ວເນາະ ກໍນຳເອົາເຄື່ອງຫອມມາໝົກ ຫຼືວ່າມາຈີ່ໄຟກ່ອນ. ສຳລັບເຄື່ອງຫອມທີ່ນຳມາຈີ່ເນາະ ກໍຈະມີຫົວຜັກບົ່ວ ຫົວຜັກທຽມ ຫົວຂີງ ແລະ ກໍໝາກເຜັດແຫ້ງ. ຫຼັງຈາກທີ່ກຽມເຄື່ອງໃສ່ຊຸບທຸກຢ່າງແລ້ວແລ້ວ ເຮົາກໍມາຕຳງາຕໍ່. ຫຼັງຈາກທີ່ຕຳກະວ່າໄດ້ແລ້ວເນາະ ກໍຕັກອອກໄວ້ ແລະ ກໍນຳເອົາໝາກເຜັດທີ່ເຮົາປີ້ງໄຟໄວ້ມື້ກີ້ນັ້ນ ລົງໃສ່ຄົກເພື່ອຕຳຕໍ່ອີກ. ພໍຕຳໝາກເຜັດກະວ່າແຫຼກດີແລ້ວ ກໍຕາມດ້ວຍການໃສ່ຫົວຜັກບົ່ວ ຫົວຜັກທຽມ ແລະ ກໍຫົວຂີງລົງໄປ. ຕຳໄປຕໍ່ອີກຈັກໜ້ອຍ ຈົນໃຫ້ເຄື່ອງທຸກຢ່າງມັນແຫຼກລະອຽດດີໆແລ້ວ ກໍນຳມາໃສ່ຜັກທີ່ເຮົາລວກຕຽມໄວ້ໄດ້ເລີຍ ແລະ ກໍຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວລົງໄປ. ຫຼັງຈາກທີ່ໃສ່ເຄື່ອງປຸງທຸກຢ່າງລົງໄປຄົບແລ້ວ ກໍທຳການຄົນການຊາວ ຊາວໄປ ຄ່ອຍໆຊາວ ຄ່ອຍໆນວດໄປ ເຮັດມືເບົາໆ ຄ່ອຍໆຊາວ ຄ່ອຍໆນວດໄປ. ຊາວຜັກຍົງຂຶ້ນຍົງລົງແບບນີ້ຫັ້ນແຫຼະເນາະ. ໃຊ້ເວລາຊາວໄປຈົນກວ່າຮູ້ສຶກຜັກມັນມີຄວາມນຸ້ມໆຢູ່ໃນມື. ສ່ຳນີ້ກໍຖືວ່າໄດ້ແລ້ວເນາະ. ຫຼັງຈາກທີ່ເຮົາກະວ່າໄດ້ແລ້ວເນາະ ກໍຈຶ່ງຕາມດ້ວຍການໃສ່ງາຂົ້ວໂຮຍລົງໄປ. ຫຼັງຈາກທີ່ໃສ່ງາລົງໄປແລ້ວ ກໍທຳການຄົນການຊາວໄປຕໍ່ອີກຈັກໜ້ອຍ. ຊາວໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆແລ້ວ ສ່ຳນີ້ກໍຖືວ່າໄດ້ແລ້ວເນາະ. ເວລາເຮັດຊຸບຜັກເນາະ ຫຼັງຈາກທີ່ເຮົາໃສ່ງາລົງໄປແລ້ວ ເວລາຄົນເວລາຊາວ ຊຸບຜັກກໍຈະສົ່ງກິ່ນຫອມຫວນຊວນກິນຂຶ້ນມາທັນທີເລີຍແຫຼະ. ແຮ່ງຊາວໄປຫຼາຍເທົ່າໃດກໍແຮ່ງສົ່ງກິ່ນຫອມຂຶ້ນມາໃສ່ດັງຢູ່ຫ້ວຍໆໂລດແຫຼະ. ໃນທີ່ສຸດກໍແລ້ວແລ້ວ ສຳລັບເມນູຊຸບຜັກຂອງແມ່ແກ້ວມື້ນີ້. ເປັນຈັ່ງໃດທຸກຄົນ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ມີໃຜແດ່ນໍທີ່ມັກກິນເມນູນີ້ຄືກັນກັບແມ່ແກ້ວ? ສຳລັບແມ່ແກ້ວແລ້ວກໍຖືວ່າມັກກິນສຸດໆເລີຍ, ເຮັດກິນຍາມໃດກໍຖືວ່າແຊບຍາມນັ້ນ. ສຳລັບວິທີກິນຊຸບຜັກເນາະ, ຖ້າຢາກກິນໃຫ້ແຊບກໍຕ້ອງນຳເອົາເຂົ້າໜຽວຮ້ອນໆທີ່ໜຶ້ງມາໃໝ່ໆ, ໄຂກະຕິບອອກມາ, ຈົກເຂົ້າໜຽວຂຶ້ນມານຳເປັນປັ້ນ, ແລ້ວຫຍິບເອົາຊຸບຜັກຂອງເຮົາມາຢອງໃສ່ເພື່ອເຮັດເປັນປັ້ນບ່າຍ. ເວລາກິນແບບນີ້ຖືວ່າໄດ້ຄວາມຟິນສຸດໆເລີຍແຫຼະ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.